ສະບາຍດີພີ່ນ້ອງປ້ອງປາຍ ຜູ້ທີ່ເຂົ້າມາຮັບເບິ່ງຮັບຊົມ. ມື້ນີ້ວັນທີ 8 ເດືອນ 12 ປີ 2025 ເປັນວັນຈັນ ເວລາ 3 ໂມງ 4 ນາທີ ຕອນແລງນະ ໄດ້ເວລາເລີກງານແລ້ວ. ອັນນີ້ກໍຢູ່ດ້ານຫຼັງຂອງບ່ອນເຮັດວຽກເຮັດງານ ຫຼືວ່າໂຮງງານຣິຊເນຕິກ ທີ່ໄດ້ຢູ່ທາງເມນໂລພາກ ຕິດກັບເວສວູດພີ້ລະ ເມືອງເມນໂລພາກ. ກຳລັງຊິກັບບ້ານ. ເລີ່ມວຽກແຕ່ ອອກຈາກບ້ານແຕ່ 5 ໂມງເຊົ້າ ຈົນຮອດ 3 ໂມງນີ້ແຫຼະ ຄ່ອຍເລີກງານ. ເປັນວັນເຮັດວຽກປົກກະຕິ. ຕອນນີ້ກໍຊິຖ່າຍສະພາບຂອງການເດີນທາງກັບບ້ານແບບຣຽວໆເລີຍ. ບໍ່ຕ້ອງຕັດຕໍ່ຫຍັງ ວ່າມື້ນີ້ມັນຊິພົບຫຍັງ ໃນການເດີນທາງກັບບ້ານເທື່ອນີ້. ອອກມາດ້ານໜ້າແລ້ວກໍ ຖະໜົນແຄມເບວຕົວນີ້ ໜ້າໂຮງງານນີ້ແຫຼະ. ແຖວນີ້ກໍມີແຕ່ໂຮງງານສຸມກັນຢູ່ນີ້ແຫຼະ ຈັກບໍລິສັດຫຍັງຕໍ່ບໍລິສັດຫຍັງ ບັກຫຼາຍໆ ຢູ່ເມນໂລພາກຕົວນີ້. ອອກຈາກແຄມເບວ ແລ້ວກໍມາເຖິງສະກອດ ຖະໜົນສະກອດຕົວນີ້. ທາງໜ້າພຸ້ນກໍແມ່ນ 101 ແລ້ວ. ອັນນີ້ກໍຊິຕຽມອອກໄປຂຶ້ນ 101 ຫັ້ນແຫຼະ. ເພາະວ່າຖະໜົນ 101 ເປັນຖະໜົນຟຣີເວໃຫຍ່. ນີ້ກໍຖະໜົນມັສ ນີ້ ເຊົາ 101 ແຊນໂຮເຊ ຈາກເມນໂລພາກໄປຫາແຊນໂຮເຊ ບ່ອນທີ່ເມືອງຂ້າພະເຈົ້າຢູ່ ກໍແມ່ນໃຊ້ເວລາຢູ່ຕາມປົກກະຕິກໍຢູ່ເກືອບຊົ່ວໂມງເດ້. ອໍ ໄຟແດງກໍໄດ້ຈອດອີກ ເພາະວ່າເຂົາປ່ອຍລົດເຂົ້າຟຣີເວ. ຂຽວລະ ເຮົາກໍໄປ. ນີ້ 101 ແລ້ວບັດນີ້ ຮູ້ສຶກວ່າລົດຍັງບໍ່ທັນຫຼາຍປານໃດເນາະ. ຕາມປົກກະຕິຊ່ວງ 3 ໂມງຫາ 4 ໂມງນີ້ກະຍັງບໍ່ທັນແໜ້ນລົດ ບາງວັນວ່າ ແຕ່ບາງວັນມັນກໍແໜ້ນແຫຼະ. ແຕ່ລະຫວ່າງເດືອນ 4 ໂມງແລງໄປຫາ 6 ໂມງແທ້ ໂອ້ ອັນນັ້ນແທ້ແນ່ນອນ ລົດຕິດຢ່າງຂະໜາດໜັກເລີຍ. ບໍ່ໃຫ້ເວົ້າ ລົດຕິດນະ. ມື້ນີ້ກໍຈັກຊິຕິດຫຼືບໍ່ ນີ້ກໍລອງເບິ່ງ. ນີ້ 101 ເຊົາ 101 ນີ້ມັນກໍ ຄັນໄປທາງໃຕ້ນີ້ກໍພຸ້ນແຫຼະ ເຊົາຄາລິຟໍເນຍ ທາງອອກ LA ພຸ້ນແຫຼະ ອອກພຸ້ນແຫຼະ. ເຂົາເຈົ້າກໍໃຊ້ຕົວນີ້ສ່ວນຫຼາຍ ໃຊ້ຖະໜົນ 101 ນີ້. ຄັນຂຶ້ນລ່າງພຸ້ນກໍທາງເໜືອ ກໍຂຶ້ນໄປນອດຄາລິຟໍເນຍ ໄປທາງຊານຟານພຸ້ນລະ ອອກໄປພຸ້ນ. ຖະໜົນນີ້ກໍຄັກແທ້ແຫຼະເນາະ ສາມ ສີ່ ຫ້າເລນ. ພິເສດກໍມີເລນສຸດທ້າຍພຸ້ນ ເປັນເລນແຟລັດແທຣັກ ເປັນເລນທີ່ຈ່າຍເງິນຫັ້ນນະ. ຖ້າລົດຕິດຫຼາຍ ເຮົາກໍໄປເຂົ້າແຟລັດແທຣັກຫັ້ນ ແຕ່ວ່າໄດ້ເສຍເງິນ. ແລ່ນໄກກໍເສຍເງິນຫຼາຍ ເຈົ້າແລ່ນຊ່ວງສັ້ນໆ ກໍອີງຕາມລາຄາທີ່ເຂົາບອກຢູ່ໃນປ້າຍຫັ້ນລະ. ຄັນລົດເຮົາບໍ່ຊື້ໄວ້ ຄັນໄປເຂົ້າມັນ ເຂົາກໍໃໝເດ້ ທັງໃໝໄປເຂົ້າແລ່ນກັບທັງໃໝລາຄາທີ່ເຂົາກຳນົດໄວ້ ຄືຢູ່ນີ້ແຫຼະ ນີ້ຄືຢູ່ໃນປ້າຍນີ້ ເຂົາບອກຢູ່ນັ້ນ 1 ໂດລາ ລະຫວ່າງນີ້ໄປຫາ ເອົາ 2 ໄມ 3 ໄມນີ້ແຫຼະ ຈ່າຍ 1 ໂດລາ. ຄັນເຮົາຊື້ໄວ້ແລ້ວ ເຂົ້າໄດ້ເລີຍ ເຂົາກໍຕັດເອົາຢູ່ໃນບັນຊີຂອງເຮົາຫັ້ນແຫຼະ ຂອງ DMV ຕັດເອົາເລີຍ. ຖາມວ່າບໍ່ໄດ້ຊື້ໄວ້ກໍເຂົ້າໄດ້ບໍ່? ເຂົ້າໄດ້ ແຕ່ວ່າເຂົາຈະສົ່ງບິນມາເກັບເງິນຢູ່ບ້ານ ແລ້ວກໍລວມທັງຄ່າປັບໃໝ. ຄັນບໍ່ອີ່ຫຼີກໍບໍ່ເຂົ້າດອກ ຄືຂ້າພະເຈົ້າກໍຊື້ໄວ້ຢູ່ ແຕ່ຫາກບໍ່ຄ່ອຍຈະໃຊ້ ຄັນລົດຫຼາຍແທ້ໆ ຫຼືເຮົາຟ້າວ ຫຼືຮີບດ່ວນຢາກໄປໄວກໍຈັ່ງຄ່ອຍໃຊ້ ເຖິງວ່າມີແລ້ວກໍບໍ່ໃຊ້. ຄືຈັ່ງຊີ້ແຫຼະ ລົດວ່າງເຮົາກໍບໍ່ຈຳເປັນດອກ ກໍແລ່ນທຳມະດາ. ຄວາມໄວຂອງຟຣີເວ 101 ນີ້ ເຂົາກໍໃຫ້ຢູ່ 75 ຫາ 80 ໄມຕໍ່ຊົ່ວໂມງ ກໍເທົ່າກັນກັບ 120 ກິໂລແມັດຕໍ່ຊົ່ວໂມງນີ້ແຫຼະ. ມັນກະບໍ່ສາມາດແລ່ນໄດ້ດອກ ຄັນເວລາເລີກງານຈັ່ງຊີ້ ລົດມັນລະບາຍເຂົ້າມາຈາກໄຮເວຂ້າງນອກ ກໍພາໃຫ້ລົດຕິດ ບາງຄັ້ງກໍໄດ້ຕູດໄປ ບາງຄັ້ງກໍຖ້າຫາກມີລົດແອັກຊີເດັນນັ້ນແຮງຄັກ ບາງເທື່ອກັບບ້ານນີ້ໃຊ້ເວລາຕັ້ງ 2-3 ຊົ່ວໂມງ. ໂອ້ ມັນໄດ້ຈອດຢູ່ ໄດ້ຄ່ອຍຕູດໄປ ຄັນເຂົາປິດເລນ ກໍແລ້ວແຕ່ສະຖານະການ ຄັນເຂົາເຄຍໄດ້ໄວ ເຂົາກໍສາມາດໄປໄດ້ໄວ. ຕອນນີ້ເຮົາມາຮອດເມືອງ Mountain View ແລ້ວນີ້ ອອກຈາກ Menlo Park ມາ. ເມືອງ Mountain View ນີ້ກໍຊິເລີ່ມຕິດແລ້ວ ໃນຊ່ວງນີ້ມັນ ມັນມີບໍລິສັດໃຫຍ່ຕັ້ງຢູ່ແຖວນີ້ ຄືບໍລິສັດ Google ນີ້. ຄົນກໍເລີກຈາກບໍລິສັດໃຫຍ່ກໍເຂົ້າມາຟຣີເວນີ້ ມັນກໍເລີຍພາໃຫ້ລົດຕິດ. ແລ້ວກໍໄດ້ແຕ່ແລ່ນແຕ່ 20 ໄມຕໍ່ຊົ່ວໂມງນະ ຄວາມໄວກໍໄດ້ ເຮັດບໍ່ໄດ້ ມັນຕິດເດ້. ໄດ້ 12 ນາທີແລ້ວເດ້ ເຮົາມານີ້ກໍໄດ້ ອອກຈາກໂຮງງານມາ. ກໍຖ່າຍໄວ້ເປັນທີ່ລະລຶກຈັ່ງຊີ້ລະ ເພື່ອວ່າຄິດຮອດຄິດເຖິງອາເມລິກາກໍຊິໄດ້ເປີດເບິ່ງ. ມັນກໍບໍ່ແນ່ເດ້ຄົນເຮົາ ໃນຊ່ວງນີ້ສະພາບບ້ານເມືອງກໍຫຍຸ້ງຍາກ ໂດຍສະເພາະຢູ່ເຂດຊານໂຮເຊ ເຂດຊານຟຣານນີ້ແຫຼະ ມັນໂດຍລວມແຫຼະ ອາເມລິກາ ຢູ່ອາເມລິການີ້ຍາກຢູ່ບ່ອນໃດ ຍາກຢູ່ບ່ອນເຂົາ ເຂົາກຳຈັດຮັດແຄບ ເຂົາກວດສອບພົນລະເມືອງລາວ. ຫຼາຍປະເທດຢູ່ດອກ ເຂົາກວດສອບກໍໄດ້ ກວດສອບເພື່ອວ່າເຈົ້າມີຄວາມຜິດ ເຂົາກໍຈັບສົ່ງກັບບ້ານແນ່ນອນ. ມັນກໍເປັນສິ່ງສະເທືອນໃຫ້ແກ່ຄົນລາວທີ່ອາໄສຢູ່ປະເທດອາເມລິກາບໍ່ໜ້ອຍ ທຸກຊົນຊັ້ນວັນນະ. ເຈົ້າຈະເປັນອີລີໂກ ເຈົ້າຈະມີໜັງເສັ້ນໜັງສືມີຫຍັງ ເຂົາກໍກວດສອບເບິດ. ຊຸມື້ນີ້ກໍຫຍຸ້ງຍາກຫຼາຍ. ປະເທດລາວກໍຖືວ່າເປັນປະເທດທີ່ອອກຊື່ອອກສຽງໃນໜຶ່ງໃນຈຳນວນຂອງບັນດາປະເທດອື່ນໆ 19 ຫຼືວ່າ 20 ປາຍປະເທດ ທີ່ເຂົາກຳຈັດຫ້າມເຂົ້າມາປະເທດອາເມລິກາ. ມາແລ້ວກໍແຄນໂຊທຸກສິ່ງທຸກຢ່າງ, ຈະເປັນການຂໍບັດຂຽວ, ຈະເປັນການຕໍ່ໃບຂຽວ, ຈະເປັນການຂໍຊິຕິເຊັນ, ທຸກສິ່ງທຸກຢ່າງຖືກກວດສອບແນ່ນອນ. ຖ້າຫາກວ່າຖືກກວດສອບນັ້ນກໍອັນຕະລາຍແຫຼະ, ຍາກຢູ່ຄົນທີ່ຈະບໍ່ມີຄວາມຜິດຫຍັງເລີຍ. ຢ່າງໜ້ອຍມັນກໍເລື່ອງການຂັບຂີ່ນີ້ ຕິເກັດຕຳຫຼວດນີ້ ອັນຄະດີຮ້າຍແຮງແທ້ມັນກໍບໍ່ວ່າດອກ, ອັນນັ້ນກໍຈຳເປັນ. ຄືເຂົາສົ່ງຄົນລາວເມືອບ້ານກໍຈຳນວນຫຼາຍເຕີບລະ, ບໍ່ແມ່ນ 100 ປາຍແລ້ວວ່າ ດຽວນີ້ທີ່ວ່າກັບເມືອ. ກໍຍັງດີ ລັດຖະບານລາວກໍຍັງອ້າແຂນຕ້ອນຮັບ. ສ່ວນຫຼາຍກໍຄົນດີທັງໝົດດອກທີ່ສົ່ງເມືອຫັ້ນກໍໄດ້. ມັນເປັນຄະດີເກົ່າໆ ທີ່ເຂົາກວດສອບພໍ້ຫັ້ນນະ. ຄະດີເກົ່າໆ ໝາຍຄວາມວ່າ ສະໄໝອາຍຸແຕ່ 17 18 ປີ ຍັງໄວລຸ້ນເລືອດຮ້ອນ ຕີກັນບໍ ຄະດີຂົ່ມຂືນບໍ ຄະດີລັກຂາຍຢາເສບຕິດຕ່າງໆນານາແຫຼະເນາະ ໃນໄວລຸ້ນ. ສ່ວນຫຼາຍຄົນລາວເຮົາກໍຈະມັກມີຄະດີກ່ຽວກັບການຕີກັນຫຍັງ. ຫ້ວຍ ເຊື້ອຊາດລາວນີ້ມັນ ໃຈມັນພິລຶກເດ້ ໃຜກໍຮູ້ເນາະ ໃຜຄົນລາວນີ້ນະ ຂະໜາດນອນເຈັບຢູ່ ມັນກໍຍັງຫຼຽວເບິ່ງໜ້າ ບໍ່ຈື່ເບິ່ງໄວ້ພຸ້ນນະ. ເປັນຫຍັງເຂົາວ່າຊັ້ນ ມັນຈັ່ງຄ່ອຍມີຄະດີຕີກັນຢູ່ອາເມລິກາ ກໍເພາະວ່າເຂົາດູຖູກ. ເວົ້າແລ້ວກໍຄືຊິຜິດເພິ່ນ ໃຜກໍຕາມນະ ຖ້າຫາກວ່າມາດູຖູກ ມັນກໍໂມໂຫ ມັນກໍຕີກັນ ໃນສະໄໝໄວລຸ້ນ. ເພາະສະນັ້ນກໍເລີຍກາຍມາເປັນຄະດີຕິດຕົວມາ ຮອດສະໄໝລັດຖະບານນີ້ກໍກວດສອບ ໄປພໍ້ຢູ່ຄະດີຢູ່ພຸ້ນ ຍັງສະໄໝເປັນໄວລຸ້ນພຸ້ນ. ດຽວນີ້ອາຍຸ 50 60 ແລ້ວ ຍັງຖືກໂທດໄລ່ກັບເມືອເມືອງລາວອີກ ສົ່ງກັບອີກ. ເປັນແນວນັ້ນໄປເດ້ ພີ່ນ້ອງເອີຍ. ສະນັ້ນແລ້ວກໍຖ່າຍໄວ້ ບາງເທື່ອກໍບໍ່ເວົ້າຂຶ້ນກໍໂຕແລ້ວ. ຄືຂ້າພະເຈົ້ານີ້ກໍບໍ່ແນ່ໃຈ ແຕ່ວ່າກໍບໍ່ໄດ້ມີຄວາມຜິດຫຍັງດອກ. ຄັນເຂົາຊິເອົາຄວາມຜິດນະ ເວລາເຂົາບາຍແຂນແລ້ວມາຫັກຍຸງໂລດ ອັນໃດກໍໄດ້. ເອົາ ນີ້ແຫຼະ ຖ່າຍຖະໜົນຫົນທາງນີ້ແຫຼະ ຢ່າງໜ້ອຍກໍໄດ້. ເປັນທີ່ລະລຶກ ຄັນຖືກກັບເມືອເມືອງລາວກໍບໍ່ໄດ້ຖ່າຍແລ້ວ ໄປຖ່າຍບ້ານເຮົາພຸ້ນ ເທົ່ານັ້ນແຫຼະ. ນີ້ແຫຼະເຂດເບຊໍນີ້ແຫຼະ ທີ່ວ່າໄປເບື້ອງຊ້າຍນີ້ແມ່ນກູໂກ້ ເປັນໝູ່ບ້ານໃຫຍ່ແຫຼະ ຈັກເອເຄີບໍ່ ຈັກເຮັກຕາບໍ່ລະ ອາຄານບ້ານເຮືອນບໍລິສັດກູໂກ້ ຍັກໃຫຍ່ທີ່ສຸດ ຕັ້ງຢູ່ບ່ອນນີ້ແຫຼະ ຢູ່ແຖບເມົາເທນວິວນີ້ແຫຼະ. ກູໂກ້ໃຜກໍຊິຮູ້ແຫຼະເນາະ ເຮົາໃຊ້ຊຸມື້ນີ້ກໍກູໂກ້ແຫຼະ ດຽວໂຟນເຟນອີ່ຫຍັງກໍໄດ້ ແອັບ ການເດີນທາງ ມີຫຍັງກໍໄດ້ ກູໂກນີ້ແຫຼະ. ໝ່ອງນີ້ກໍເປັນໝ່ອງລະບາຍລົດໄປ 85 ຖະໜົນ 85 ຟຣີເວ 85 85 ກໍລົງໄປພຸ້ນແຫຼະ ເປັນທາງໃຕ້ຄືກັນ ທາງໃຕ້ຂອງຄາລິຟໍເນຍຄືກັນ ຄືໄປຊັນຕາຄຣູສພຸ້ນແຫຼະ ໄປທາງທະເລເນາະ. ທາງລະບາຍອອກ ທາງລະບາຍເຂົ້າແຫຼະ. ຄັນມາແຕ່ 85 ກໍມາລົງຟຣີເວ 101 ນີ້ ກໍມາເຈີກັນຢູ່ບ່ອນນີ້. ອອກຈາກເມົາເທນວິວໄປນີ້ກໍນາຊາ ນາຊານີ້ກໍພວກຂຶ້ນດວງຈັນນີ້ນະ. ອາເມລິກາຈັກບໍ່ມີວຽກເຮັດບໍ່ ຫຼືໃດບໍ່ ພາກັນຂຶ້ນໄປຫຼິ້ນດວງຈັນພຸ້ນ. ຈັກແມ່ນເພິ່ນຂຶ້ນໄປເອົາຫຍັງເພິ່ນເນາະ. ໃຊ້ງົບປະມານບໍ່ແມ່ນໜ້ອຍ ຖືວ່າເກັ່ງ ເກັ່ງກໍຍອມຮັບຢູ່ ແຕ່ບໍ່ຮູ້ດອກ ມັນເປັນເລື່ອງວຽກໃຜວຽກມັນເນາະ ເວົ້າໄປແລ້ວກໍໄດ້. ຂຶ້ນໄປດວງຈັນ ຍັງບໍ່ເຫັນວ່າເພິ່ນເອົາຫຍັງລົງມາ. ນີ້ກຳຊາຍນີ້ເດ້ ອາຄານສູງໆ ຢູ່ທາງເບື້ອງຊ້າຍນີ້ກໍແມ່ນນາຊາເພິ່ນທັງນັ້ນແຫຼະ. ນັ້ນແຫຼະ ກໍຊິປິ່ນກ້ອງໃຫ້ເບິ່ງກໍປິ່ນບໍ່ໄດ້ ເອົາຈັບໃສ່ລົດ. ໜຶ່ງ ຫຼິ້ນກ້ອງຫຼາຍກໍບໍ່ໄດ້ ຕຳຫຼວດຈັບ ປ່ອຍໄວ້ຈັ່ງຊັ້ນແຫຼະ. ຕົວນີ້ກໍທາງລະບາຍໄປຟຣີເວ 237 237 ໄປພຸ້ນແຫຼະ ໄປທາງອອກແລນ ໄປທາງມິວພີຕັດພຸ້ນແຫຼະເນາະ. ແລ້ວກໍພ້ອມດຽວກໍມີລົດມາຈາກຝ່າຍນັ້ນລົງມານີ້. ໂດຍສະເພາະກໍມັນມີລົດຫຼາຍກໍແມ່ນຟຣີເວນີ້ແຫຼະ ຊິເປັນຟຣີເວໂຕນ້ອຍໂຕໃຫຍ່ ມີຫຍັງມັນມາໂປະຈົບກັນ ແລ້ວໂຕນັ້ນບ່ອນຕິດລະ ລົດຕິດລະ. ອັນທາງຮ່ອມທຳມະດາມັນກໍບໍ່ຄ່ອຍຈະຕິດດອກ. ໃນການກັບບ້ານນີ້ກໍຊິໄປໃຊ້ທາງນ້ອຍກໍ ໂອ້ ບໍ່ໄຫວ ເປືອງນ້ຳມັນ. ຂີ່ໄດ້ໄວຢູ່ ແຕ່ວ່າມັນກໍຕ້ອງໂຄ້ງ ແລ້ວກໍໄປຕິດໄຟດອກໄຟແດງ ໃຊ້ເວລາເທົ່າກັນ ແຕ່ເປືອງນ້ຳມັນຫຼາຍກວ່າ ຄັນຊິເວົ້າໃຫ້ມັນຖືກ. ແຕ່ຄັນໄດ້ຂັບລົດໄວຢູ່ ແຕ່ມັນໃຊ້ເວລາເທົ່າກັນ. ເລີຍຕູດນຳໝູ່ຢູ່ໃນຟຣີເວນີ້ແຫຼະ ມັນກໍບໍ່ມີໄຟແດງມີຫຍັງ ຕູດນຳກັນນີ້ແຫຼະ ເຮັດວ່າໄດ້ ບໍ່ຕູດກໍບໍ່ໄດ້. ນີ້ມັນກໍເປັນຊ່ວງຂອງມັນນີ້ ຄັນກາຍຈາກອັນນ່າ ຟຣີເວ 237 ນີ້ກໍໄປຮອດເດີ່ນບິນ ກໍແມ່ນຢາກຕິດໜ້ອຍໜຶ່ງ. ເດີ່ນບິນແຊນໂຮເຊ ອິນເຕີເນຊັນແນລແອພອດ. ເລື່ອງບັນຫາການຈະລາຈອນນີ້ ຄົນທີ່ຢູ່ອາເມລິການີ້ກໍກັບເມືອເມືອງລາວ ຫຼືກັບໄປຂັບລົດຢູ່ບ້ານເກີດເມືອງນອນນີ້ ໄດ້ທຳໃຈເນາະ. ຄັນຊິເວົ້າກໍໄດ້ ບໍ່ໄດ້ຕິໃຜໄດ໋ ນີ້ເວົ້າຊື່ໆ. ທຳໃຈໝາຍຄວາມວ່າຫຍັງ? ເລື່ອງກົດລະບຽບການຈະລາຈອນນີ້ແຫຼະເນາະ ຄັນຊິເວົ້າແລ້ວກໍໄດ້. ຢູ່ບ້ານເຮົາກໍມີເລນຄືກັນ ແຕ່ມັນບໍ່ໃຊ້ເລນ ມັນກໍໄປທົ່ວທີບ. ຄັນຊິເວົ້າຄວາມໝາຍໜຶ່ງ ຂ້າພະເຈົ້າກໍເປັນຄົນລາວຄືກັນເນາະ. ບໍ່ໄດ້ຕິເດີ ອັນນີ້ເດີ ເອົາຂໍ້ສະດວກເດີ. ຈະມາທຽບໃສ່ອາເມລິກາ ມັນກໍຄົນລະແນວເລີຍເນາະ. ບໍ່ທຽບ ບໍ່ທຽບເນາະ ບໍ່ໄດ້ທຽບກັນ. ແຕ່ສິ່ງຢາກໄດ້ຄືຢາກໄດ້ຖະໜົນນີ້ແຫຼະ ເອົາໄປວາງໄວ້ທາງແຂວງວຽງຈັນ ທາງປະເທດລາວ. ວ່າແຕ່ມີຂຸມໜ້ອຍໜຶ່ງ ເຂົາກໍມາແປງໂລດ ຮຽບຮ້ອຍໂລດ ງາມໂລດ ຂີ່ລົດສະບາຍ ບໍ່ໄດ້ກະຕຸກກະຕັກຫຍັງ. 3 ໂມງ 25 ແລ້ວຕອນນີ້. ໂອ້ ສ່ວນຈະຮອດບ້ານນີ້ ມັນຈະບໍ່ເປັນຊົ່ວໂມງບໍ່ນີ້? ຊິໄດ້ເຮັດເປັນສອງຄລິບບໍ່ນີ້? ວ່າໄປກໍມີລົດຕິດອີກ ຊ້າໄປຕື່ມອີກ. ເອົາ ຊິຢຸດຄລິບໄວ້ກ່ອນເນາະ ພໍ່ແມ່ພີ່ນ້ອງ. ຄລິບທີໜຶ່ງມາຮອດເກຣດເວ ເກຣດອາເມລິກາ ແລ້ວກໍມັນກໍລົດຕິດຫຼາຍເດ້. ວ່າຊິເຮັດເປັນສອງຄລິບ ຄລິບທີໜຶ່ງນີ້ກໍຂໍໂຈະໄວ້ສ່ຳນີ້ສາກ່ອນເນາະ. ບາຍບາຍ ພໍ່ແມ່ພີ່ນ້ອງ.